ລາຍການພາກຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປໃຫ້ບັນດາທ່ານມາຮັບຟັງພາກຂ່າວພາຍໃນແຂວງ ທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ພະແນກແຮງງານ ແລະ ສະຫວັດດີການສັງຄົມແຂວງຜົ້ງສາລີ ປະກາດແຕ່ງຕັ້ງພະນັກງານດຳລົງຕຳແໜ່ງບໍລິຫານ. ພິທີປະກາດແຕ່ງຕັ້ງພະນັກງານດຳລົງຕຳແໜ່ງບໍລິຫານປະເພດ 5 ແລະ 6 ຂອງພະແນກແຮງງານ ແລະ ສະຫວັດດີການສັງຄົມແຂວງຜົ້ງສາລີ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 5 ມິຖຸນາ ປີ 2026 ນີ້ ທີ່ຫ້ອງປະຊຸມຂອງໂຮງຮຽນເຕັກນິກວິຊາຊີບແບບປະສົມແຂວງຜົ້ງສາລີ. ໂດຍການເຂົ້າຮ່ວມເປັນປະທານຂອງທ່ານ ປະລິນຍາເອກ ວັນໄຊ ສຸກສັນ ກຳມະການປະຈຳພັກແຂວງ, ປະທານກວດກາພັກລັດແຂວງຜົ້ງສາລີ. ເຂົ້າຮ່ວມມີທ່ານ ດຣ ບຸນສາລີ ຈິດດາພອນ ກຳມະການພັກແຂວງ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງຜົ້ງສາລີ, ມີຄະນະພະແນກ, ຄະນະປັບປຸງກົງຈັກການຈັດຕັ້ງຂັ້ນແຂວງ, ຫົວໜ້າຂະແໜງ, ຮອງຂະແໜງ, ຕະຫຼອດຮອດພະນັກງານລັດຖະກອນພາຍໃນພະແນກດັ່ງກ່າວເຂົ້າຮ່ວມ. ໃນພິທີ, ຄະນະຈັດຕັ້ງພິທີກ່າວຈຸດປະສົງ. ພ້ອມນີ້, ຕາງໜ້າຄະນະຈັດຕັ້ງແຂວງໄດ້ຜ່ານຂໍ້ຕົກລົງສະບັບເລກທີ 312/ຄປຂ ລົງວັນທີ 19 ພຶດສະພາ ປີ 2026 ວ່າດ້ວຍການແຕ່ງຕັ້ງພະນັກງານດຳລົງຕຳແໜ່ງບໍລິຫານປະເພດ 5 ແລະ 6 ຂອງພະແນກແຮງງານ ແລະ ສະຫວັດດີການສັງຄົມແຂວງຜົ້ງສາລີ. ໃນນີ້, ຄະນະກຳມະການປົກຄອງແຂວງຕົກລົງເຫັນດີແຕ່ງຕັ້ງ ທ່ານ ວັນໄຊ ວົງສາ ຮອງຫົວໜ້າຂະແໜງບໍລິຫານຈັດຕັ້ງກວດກາ ຂຶ້ນເປັນຫົວໜ້າຂະແໜງກວດກາ, ທ່ານນາງ ເອັມມາລາ ໄຊຍະວົງສາ ວິຊາການ ຂຶ້ນເປັນຮອງຫົວໜ້າຂະແໜງກວດກາ, ທ່ານ ບຸນທອງ ອ່ອນພະຈັນ ວິຊາການ ຂຶ້ນເປັນຮອງຫົວໜ້າຂະແໜງບໍລິຫານ ແລະ ຈັດຕັ້ງ, ທ່ານ ທອງດີ ສຸວັນພອນ ວິຊາການ ຂຶ້ນເປັນຮອງຫົວໜ້າຂະແໜງແຮງງານ, ທ່ານນາງ ວຽງແກ້ວ ສຸວັນນີ ວິຊາການ ຂຶ້ນເປັນຮອງຫົວໜ້າຂະແໜງນະໂຍບາຍພິການ ແລະ ຜູ້ສູງອາຍຸ. ຈາກນັ້ນກໍໄດ້ມອບຂໍ້ຕົກລົງຂອງຄະນະກຳມະການປົກຄອງແຂວງ ຂຶ້ນມອບໂດຍທ່ານ ປະລິນຍາເອກ ວັນໄຊ ສຸກສັນ ກຳມະການປະຈຳພັກແຂວງ, ປະທານກວດກາພັກລັດແຂວງຜົ້ງສາລີ, ເຂົ້າຮັບໂດຍບັນດາທ່ານຜູ້ທີ່ຖືກແຕ່ງຕັ້ງດຳລົງຕຳແໜ່ງບໍລິຫານຕາມລຳດັບ. ໂອກາດທີ່ມີຄວາມໝາຍສຳຄັນນີ້, ທ່ານ ປະລິນຍາເອກ ວັນໄຊ ສຸກສັນ ກຳມະການປະຈຳພັກແຂວງ, ປະທານກວດກາພັກລັດແຂວງຜົ້ງສາລີ ໄດ້ມີຄຳເຫັນໂອ້ລົມຕໍ່ພິທີກ່ອນອື່ນ. ທ່ານໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ບັນດາທ່ານຜູ້ທີ່ຖືກແຕ່ງຕັ້ງ ທີ່ໄດ້ມີຄວາມພະຍາຍາມບຸກບືນເຮັດສຳເລັດໜ້າທີ່ ຈົນສາມາດໄດ້ດຳລົງຕຳແໜ່ງບໍລິຫານ ແລະ ເນັ້ນຕື່ມບາງບັນຫາ ເປັນຕົ້ນ ນຳຄະນະພັກ, ຄະນະພະແນກ ໃຫ້ສືບຕໍ່ໃກ້ຊິດຕິດແທດ, ນຳພາຊີ້ນຳຕາມພາລະບົດບາດ, ສິດ ແລະ ໜ້າທີ່, ມີຄວາມຮັບຜິດຊອບສູງຕໍ່ວຽກງານຮອບດ້ານ, ສືບຕໍ່ປະສານສົມທົບ ເພື່ອສ້າງແຜນພັດທະນາຊັບພະຍາກອນມະນຸດ ເພື່ອຄວາມກ້າວໜ້າຂອງວຽກງານຂອງພະແນກແຮງງານ ແລະ ສະຫວັດດີການສັງຄົມແຂວງຜົ້ງສາລີ ຢ່າງບໍ່ຢຸດຢັ້ງ. ຕໍ່ກັບຜູ້ທີ່ຖືກແຕ່ງຕັ້ງດຳລົງຕຳແໜ່ງໃໝ່, ໃຫ້ສືບຕໍ່ຮັກສາມູນເຊື້ອອັນດີງາມຂອງບັນດາທ່ານ, ເພີ່ມຄວາມເອົາໃຈໃສ່ຕໍ່ການຄົ້ນຄວ້າ, ເຊື່ອມຊຶມບັນດາວຽກງານທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້ໄດ້ຮັບຜົນສຳເລັດເປັນກ້າວໆ. ວຽງສະຫວັນ ລາຍງານຂ່າວຈາກວິທະຍຸແຂວງຜົ້ງສາລີ. ທາບທາມຮ່າງດຳລັດວ່າດ້ວຍກຳລັງກອງຫຼອນ ແລະ ກຳລັງປ້ອງກັນຕົວຢູ່ທະຫານແຂວງຜົ້ງສາລີ. ໃນວັນທີ 4 ມິຖຸນາ 2026 ນີ້, ຢູ່ທີ່ຫ້ອງປະຊຸມຊັ້ນ 5 ສຳນັກງານປົກຄອງແຂວງຜົ້ງສາລີ ໄດ້ຈັດກອງປະຊຸມທາບທາມດຳລັດວ່າດ້ວຍກຳລັງກອງຫຼອນ ແລະ ກຳລັງປ້ອງກັນຕົວ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ບົວສີ ສີວົງສາ ຫົວໜ້າກົມກົດໝາຍ ກົມໃຫຍ່ການເມືອງກອງທັບ, ເຂົ້າຮ່ວມມີສະຫາຍ ພົນຈັດຕະວາ ສຽງເພັງ ບົວລະວົງ ກຳມະການພັກແຂວງ, ຫົວໜ້າການເມືອງກອງບັນຊາການທະຫານແຂວງຜົ້ງສາລີ, ມີຄະນະພັກ, ຄະນະບັນຊາກອງບັນຊາການທະຫານແຂວງ, ກົມກ່ຽວຂ້ອງຂອງກະຊວງປ້ອງກັນປະເທດ, ພະນັກງານຫຼັກແຫຼ່ງ, ແຂກຖືກເຊີນ, ພະແນກການທີ່ກ່ຽວຂ້ອງ ແລະ ນາຍບ້ານພາຍໃນເທດສະບານເມືອງບຸນເໜືອເຂົ້າຮ່ວມ. ສະຫາຍ ພັນໂທ ໄຕຣຄວນ ບຸນຍົງ ຫົວໜ້າພະແນກສຶກສາປ້ອງກັນຊາດ ກົມການທະຫານທ້ອງຖິ່ນ ກົມໃຫຍ່ເສນາທິການກອງທັບ ໄດ້ລາຍງານຮ່າງດຳລັດວ່າດ້ວຍກຳລັງກອງຫຼອນ ແລະ ກຳລັງປ້ອງກັນຕົວໂດຍຫຍໍ້. ກຳລັງກອງຫຼອນແມ່ນກຳລັງເຄິ່ງປະກອບອາວຸດປ້ອງກັນຊາດ, ເຮັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບໃນການປົກປັກຮັກສາຄວາມເປັນລະບຽບຮຽບຮ້ອຍ ແລະ ປອດໄພຂອບເຂດບ້ານ. ກຳລັງປ້ອງກັນຕົວແມ່ນພະນັກງານລັດຖະກອນ ເຮັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບໃນການປົກປັກຮັກສາຄວາມເປັນລະບຽບຮຽບຮ້ອຍ ແລະ ຄວາມປອດໄພ ຢູ່ກະຊວງ, ອົງການທຽບເທົ່າກະຊວງ, ສຳນັກງານ, ອົງການລັດວິສາຫະກິດ ແລະ ໂຮງຈັກໂຮງງານທີ່ເປັນຂອງລັດ. ໃນຮ່າງດຳລັດດັ່ງກ່າວປະກອບມີ ເກົ້າພາກ 68 ມາດຕາ. ຈຸດປະສົງດຳລັດສະບັບນີ້ໄດ້ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ, ຕິດຕາມ, ກວດກາວຽກງານກຳລັງກອງຫຼອນ, ກຳລັງປ້ອງກັນຕົວ ເພື່ອໃຫ້ມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ເຂັ້ມແຂງທາງດ້ານການຈັດຕັ້ງ, ມີລະບຽບວິໄນເຂັ້ມງວດ, ມີແບບແຜນທັນສະໄໝ, ແນໃສ່ເຮັດສຳເລັດໜ້າທີ່ໃນການປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ໃນກອງປະຊຸມ, ສະຫາຍປະທານໄດ້ຊີ້ນຳກອງປະຊຸມເຈາະຈີ້ມບາງບັນຫາສຳຄັນ ແລະ ຮຽກຮ້ອງໃຫ້ບັນດາຜູ້ແທນກອງປະຊຸມເອົາໃຈໃສ່, ຍົກສູງຄວາມຮັບຜິດຊອບຂອງຕົນເຂົ້າໃນການຄົ້ນຄວ້າ, ປະກອບຄຳເຫັນໃສ່ຮ່າງດຳລັດຢ່າງກົງໄປກົງມາ, ມີການສົມທຽບລະຫວ່າງເນື້ອໃນຂອງຮ່າງດຳລັດ ແລະ ພຶດຕິກຳຕົວຈິງໃນໄລຍະຜ່ານມາ. ພ້ອມນັ້ນ, ຄະນະຜູ້ແທນເຂົ້າຮ່ວມໄດ້ປະກອບຄຳເຫັນໃສ່ຮ່າງກົດໝາຍຢ່າງກົງໄປກົງມາ, ພາວະວິໄສ, ໂດຍຍົກໃຫ້ເຫັນສະພາບຕົວຈິງໃນປັດຈຸບັນ ແລະ ສະພາບການໃນຮາກຖານທ້ອງຖິ່ນ ເພື່ອເຮັດໃຫ້ຮ່າງດຳລັດມີເນື້ອໃນທີ່ຖືກຕ້ອງ, ຄົບຖ້ວນ ແລະ ສົມບູນ. ເມືອງຂວາຈັດພິທີປາຖະກະຖາວັນເດັກນ້ອຍສາກົນຄົບຮອບ 101 ປີ ແລະ ວັນເກີດຂອງທ່ານ ແອເນສໂຕ ເຈກາວາລາ ຄົບຮອບ 98 ປີ. ວັນທີ 4 ມິຖຸນາ 2026 ນີ້, ເມືອງຂວາ ແຂວງຜົ້ງສາລີ ໄດ້ຈັດພິທີປາຖະກະຖາວັນເດັກນ້ອຍສາກົນຄົບຮອບ 101 ປີ ແລະ ວັນເກີດຂອງທ່ານ ແອເນສໂຕ ເຈກາວາລາ ຄົບຮອບ 98 ປີ ຂຶ້ນຢ່າງເປັນທາງການ ຢູ່ທີ່ຫ້ອງປະຊຸມໃຫຍ່ຂອງເມືອງ, ໂດຍການເຂົ້າຮ່ວມເປັນກຽດຂອງທ່ານ ສອນສະໜຸກ ສີສຸລາດ ກຳມະການພັກແຂວງ, ເລຂາພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງປະຈຳເມືອງຂວາ, ມີກຳມະການປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ພະນັກງານ, ທະຫານ, ຕຳຫຼວດ, ເລຂາພັກ, ນາຍບ້ານ ພ້ອມດ້ວຍນ້ອງນັກຮຽນເຂົ້າຮ່ວມ. ທ່ານ ສີພັນ ພົມມະສີ ກຳມະການປະຈຳພັກເມືອງ, ຫົວໜ້າຄະນະໂຄສະນາອົບຮົມເມືອງ ໄດ້ຂຶ້ນປາຖະກະຖາວັນເກີດຂອງທ່ານ ແອເນສໂຕ ເຈກາວາລາ ຄົບຮອບ 98 ປີ. ຈາກນັ້ນໃນພິທີກໍໄດ້ຮັບຟັງການປາຖະກະຖາວັນສົນທິສັນຍາວ່າດ້ວຍສິດທິເດັກ, ວັນເດັກໂລກ ແລະ ປາຖະກະຖາວັນເດັກນ້ອຍສາກົນຄົບຮອບ 101 ປີ. ການສະເຫຼີມສະຫຼອງວັນເດັກນ້ອຍສາກົນ ຊຶ່ງແຕ່ລະປີແມ່ນເຫດການທີ່ສຳຄັນຕໍ່ເດັກ, ຈຸດປະສົງແນໃສ່ຊຸກຍູ້ສົ່ງເສີມພັດທະນາ ແລະ ປົກປ້ອງເດັກໃນທົ່ວໂລກ, ໃຫ້ເດັກມີຄວາມເປັນຢູ່ທີ່ດີ ແລະ ການດຳເນີນກິດຈະກຳຕ່າງໆເພື່ອເດັກ. ຍ້ອນເຫັນໄດ້ຄວາມສຳຄັນຂອງເດັກທີ່ເປັນອະນາຄົດຂອງຊາດ, ເປັນເມັດພືດ, ເປັນໜໍ່ແໜງທຶນຮອນແຫ່ງຊີວິດໃນມື້ນີ້ ເພື່ອກາຍເປັນອະນາຄົດອັນແຈ່ມໃສຂອງປະເທດຊາດໃນມື້ໜ້າ. ຄອບຄົວກໍແມ່ນຈຸດໜຶ່ງທີ່ຕ້ອງໄດ້ເອົາໃຈໃສ່ໃນການພັດທະນາຊີວິດຂອງເດັກ ໃນການເຂົ້າເຖິງການບໍລິການທາງດ້ານສຸຂະພາບ ແລະ ເຂົ້າຮ່ວມກິດຈະກຳອື່ນໆຕາມຄວາມສາມາດ. ບັນດາປະຊາຊາດໃນທົ່ວໂລກຈຶ່ງໄດ້ສະເຫຼີມສະຫຼອງວັນເດັກນ້ອຍສາກົນ ຕາມເງື່ອນໄຂ ແລະ ສະພາບຕົວຈິງຂອງປະເທດຕົນ. ໂອກາດນີ້ທ່ານ ສອນສະໜຸກ ສີສຸລາດ ໄດ້ຜ່ານສານຂອງພານະທ່ານນາຍົກລັດຖະມົນຕີແຫ່ງ ສປປ ລາວ ເຖິງເດັກລາວບັນດາເຜົ່າ ເນື່ອງໃນໂອກາດວັນເດັກສາກົນ 1 ມິຖຸນາ 2026 ຊຶ່ງທ່ານໄດ້ກ່າວວ່າ ໃນໂອກາດວັນເດັກສາກົນວັນທີ 1 ມິຖຸນາ 2026 ໄດ້ໝູນວຽນມາບັນຈົບຄົບຮອບ 101 ປີ, ໃນນາມຕາງໜ້າໃຫ້ການນຳພັກລັດ ແລະ ໃນນາມສ່ວນຕົວ ຂໍສົ່ງຄວາມຮັກແພງ, ຄວາມຫ່ວງໃຍ ແລະ ຄຳອວຍພອນອັນປະເສີດ ມາຍັງລູກຫຼານ, ອະນຸຊົນ, ເຍົາວະຊົນ ແລະ ເດັກລາວບັນດາເຜົ່າທຸກຄົນ ທັງພາຍໃນປະເທດ ແລະ ເດັກລາວທີ່ສຶກສາຮ່ຳຮຽນ ແລະ ອາໄສຢູ່ຕ່າງປະເທດ. ການສະເຫຼີມສະຫຼອງວັນເດັກສາກົນ 1 ມິຖຸນາໃນທຸກປີ ເປັນວັນແຫ່ງຄວາມສຸກ ແລະ ຄວາມເບີກບານມ່ວນຊື່ນຂອງເດັກ, ທັງເປັນໂອກາດທີ່ທົ່ວສັງຄົມໄດ້ຮ່ວມກັນທົບທວນ ແລະ ຢືນຢັນຄວາມສຳຄັນຂອງການສົ່ງເສີມ ແລະ ປົກປ້ອງສິດທິເດັກ, ສ້າງສະພາບແວດລ້ອມທີ່ປອດໃສ, ອົບອຸ່ນ ແລະ ເປັນມິດ ເພື່ອໃຫ້ເດັກທຸກຄົນໄດ້ເຕີບໃຫຍ່ຢ່າງມີຄຸນນະພາບ. ເດັກນ້ອຍທຸກຄົນແມ່ນຄວາມຫວັງ, ແມ່ນກຳລັງສຳຄັນ ແລະ ອະນາຄົດຂອງຊາດ, ເປັນຜູ້ສືບທອດ ແລະ ເປັນກຳລັງຫຼັກແຫຼ່ງໃນການພັດທະນາປະເທດໃນອະນາຄົດ. ດັ່ງນັ້ນ, ການດູແລປົກປ້ອງເດັກ ແລະ ສ້າງໂອກາດໃຫ້ເດັກຈຶ່ງເປັນຄວາມຮັບຜິດຊອບຮ່ວມກັນຂອງທຸກຄົນໃນສັງຄົມ. ສຳລັບ ສປປ ລາວ ສະເຫຼີມສະຫຼອງວັນເດັກນ້ອຍສາກົນໄດ້ດຳເນີນຄຽງຄູ່ກັບວັນປູກຕົ້ນໄມ້ແຫ່ງຊາດ, ແມ່ນເພື່ອປູກຝັງໃຫ້ເດັກມີຄວາມຮັບຜິດຊອບ, ຮັກໃນການປົກປັກຮັກສາທຳມະຊາດ ແລະ ສິ່ງແວດລ້ອມຕັ້ງແຕ່ຍັງນ້ອຍ. ເດັກປຽບເໝືອນຕົ້ນກ້າທີ່ຕ້ອງການດູແລ, ອົບຮົມສັ່ງສອນຈາກພໍ່ແມ່ຜູ້ປົກຄອງ, ຄູອາຈານ ແລະ ສັງຄົມ, ເພື່ອສ້າງພູມຄຸ້ມກັນໃຫ້ເດັກ ຫ່າງໄກຈາກສິ່ງທີ່ບໍ່ດີ, ສ້າງໃຫ້ເຂົາເຈົ້າເຕີບໃຫຍ່ເປັນຊັບພະຍາກອນມະນຸດທີ່ມີຄຸນນະພາບ, ເປັນຜູ້ສືບທອດ ແລະ ຕັດສິນຊະຕາກຳຂອງຊາດໃນອະນາຄົດ. ຈາກນັ້ນກໍໄດ້ຈັດກິດຈະກຳສັກຢາຢອດຢາໃຫ້ເດັກນ້ອຍ ເນື່ອງໃນໂອກາດວັນເດັກສາກົນຕື່ມອີກ. ໂຮງຮຽນມັດທະຍົມສຶກສາສົງແຂວງຜົ້ງສາລີ ສະຫຼຸບຜົນການຮຽນການສອນປະຈຳສົກຮຽນ 2025 ຫາ 2026 ໃນຕອນເຊົ້າຂອງວັນທີ 2 ມິຖຸນາ 2026 ນີ້ ທີ່ໂຮງຮຽນ ມຊ ສົງແຂວງຜົ້ງສາລີ ໄດ້ຈັດໃຫ້ມີພິທີສະຫຼຸບຜົນການຮຽນການສອນປະຈຳສົກຮຽນ 2025 ຫາ 2026 ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ໄຊຄຳ ຍິນສົມບັດ ຄະນະພັກຮາກຖານ, ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີພະອາຈານ ຄຳດີ ຄຳພິລະປັນໂຍ ຮອງປະທານອົງການພຸດທະສາສະໜາສຳພັນລາວແຂວງຜົ້ງສາລີ, ຫົວໜ້າປົກຄອງແຂວງ ທ່ານ ສົມຈິດ ເລົ່າຈຸງ ຮອງປະທານແນວລາວສ້າງຊາດແຂວງ, ມີບັນດາທ່ານຄະນະອຳນວຍການໂຮງຮຽນ, ແຂກຮັບເຊີນຈາກພາກສ່ວນຕ່າງໆ, ຕະຫຼອດຮອດພະອາຈານເຈົ້າອະທິການວັດ, ບັນພະຊິດ, ຄູ່ຄະລືຫັດ, ສາມະເນນ ແລະ ຄະລືຫັດເຂົ້າຮ່ວມ. ໃນພິທີ ທ່ານ ຄຳເລັກ ບົດດວງໃຈ ຜູ້ອຳນວຍການໂຮງຮຽນ ໄດ້ຂຶ້ນຜ່ານບົດສະຫຼຸບປະຈຳສົກຮຽນ 2025 ຫາ 2026 ແລະ ທິດທາງແຜນການ 2026 ຫາ 2027. ໃນບົດສະຫຼຸບໄດ້ຍົກໃຫ້ເຫັນຂໍ້ສະດວກ, ຂໍ້ຫຍຸ້ງຍາກ, ບັນຫາ, ຂໍ້ຄົງຄ້າງ, ບົດຮຽນທີ່ຖອດຖອນໄດ້, ບັນດາມາດຕະການແກ້ໄຂ ແລະ ແຜນຈຸດສຸມສົກຮຽນຕໍ່ໄປ, ພ້ອມທັງຍົກໃຫ້ເຫັນຜົນສຳເລັດທີ່ພົ້ນເດັ່ນໃນສົກຮຽນ 2025 ຫາ 2026 ໂດຍສະເພາະແມ່ນຜົນການສອບເສັງໃນສົກຮຽນນີ້, ຈຳນວນນັກຮຽນມີໜ້າສອບເສັງທັງສາມະເນນ ແລະ ຄະລືຫັດທັງໝົດ 55 ນ້ອງ, ເສັງໄດ້ 100 ສ່ວນຮ້ອຍ. ໃນນັ້ນຍັງໄດ້ຈັດແບ່ງປະເພດຜົນການສອບເສັງດີເດັ່ນ, ໂດຍມີປະເພດດີເດັ່ນຮອບດ້ານ ມ.1 ຫາ ມ.3 ມີສາມະເນນສາມອົງ, ປະເພດທີໜຶ່ງ ມ.1 ຫາ ມ.4 ມີສາມະເນນສີ່ອົງ, ປະເພດທີສອງ ມ.1 ຫາ ມ.4 ມີສາມະເນນສອງອົງ, ຄະລືຫັດສອງນ້ອງ, ປະເພດທີສາມ ມ.1 ຫາ ມ.4 ມີສາມະເນນສາມອົງ, ຄະລືຫັດໜຶ່ງນ້ອງ. ສຳລັບຊັ້ນ ມ.4 ເສັງແລ້ວສະເພາະວິຊາພຸດທະສາສະໜາ, ສ່ວນວິຊາອື່ນໆແມ່ນລໍຖ້າເສັງພ້ອມກັບການສອບເສັງຈົບຊັ້ນທົ່ວປະເທດ. ພ້ອມດຽວກັນນີ້, ໃນພິທີຍັງໄດ້ມອບໃບກຽດຕິຄຸນ, ໃບຍ້ອງຍໍໃຫ້ບຸກຄົນທີ່ຊ່ວຍອຸປະຖຳໂຮງຮຽນ, ມອບລາງວັນໃຫ້ແກ່ສາມະເນນ ແລະ ຄະລືຫັດ ຜູ້ທີ່ມີຜົນການຮຽນດີເດັ່ນ ແລະ ສອບເສັງໄດ້ປະເພດທີໜຶ່ງ ຫາປະເພດທີສາມ. ໂອກາດນີ້ ທ່ານ ໄຊຄຳ ຍິນສົມບັດ ຄະນະພັກຮາກຖານ, ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ ໄດ້ກ່າວສະແດງຄວາມຊົມເຊີຍຕໍ່ຜົນສຳເລັດທີ່ຍາດມາໄດ້ໃນສົກຮຽນທີ່ຜ່ານມາ ແລະ ທ່ານຍັງໄດ້ຮຽກຮ້ອງໃຫ້ແຕ່ລະພາກສ່ວນ ຈົ່ງສືບຕໍ່ສຶກສາຄົ້ນຄວ້າບັນດາໂຄງການຫຼັກສູດ ແລະ ຈັດຕັ້ງປະຕິບັດຢ່າງເປັນລະບົບຕໍ່ເນື່ອງ, ໂດຍແນໃສ່ປັບປຸງຄຸນນະພາບການຮຽນການສອນ, ທັງເປັນການຍົກສູງຄຸນນະພາບໃຫ້ຄຽງຄູ່ກັບປະລິມານ, ໃຫ້ແຕ່ລະພາກສ່ວນລວມທັງໂຮງຮຽນ, ອຳນາດການປົກຄອງທຸກຂັ້ນສືບຕໍ່ນຳພາຊີ້ນຳຢ່າງໃກ້ຊິດຕິດແທດ, ຊຸກຍູ້ຊ່ວຍເຫຼືອສະໜອງສິ່ງອຳນວຍຄວາມສະດວກໃຫ້ແກ່ໂຮງຮຽນ, ເພື່ອເຮັດໃຫ້ຄຸນນະພາບການຮຽນການສອນນັບມື້ໄດ້ຮັບການພັດທະນາດີຂຶ້ນເລື້ອຍໆ, ສ້າງກົດລະບຽບ ແລະ ຂໍ້ກຳນົດຕ່າງໆ ຕໍ່ການຄຸ້ມຄອງຄວບຄຸມ, ຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ຕໍ່ພຸດທະສາສະໜາ ກໍຄືຕໍ່ໂຮງຮຽນຢ່າງເຂັ້ມງວດ ເປັນຕົ້ນແມ່ນປະເພດສິ່ງເສບຕິດ, ຖືເບົາຕໍ່ການຮຽນການສອນ ແລະ ອື່ນໆ, ເພື່ອເຮັດໃຫ້ໂຮງຮຽນກາຍເປັນແບບຢ່າງທີ່ດີໃນການເສີມຂະຫຍາຍທາງດ້ານພຸດທະສາສະໜາ ແລະ ການພັດທະນາການສຶກສານັບມື້ມີຄຸນນະພາບດີຂຶ້ນເລື້ອຍໆ. ບ້ານຫ້ວຍຫວ້າ ເມືອງຍອດອູ ແຂວງຜົ້ງສາລີ ໄດ້ປະກາດຮັບຮອງເປັນບ້ານວັດທະນະທຳ. ພິທີດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 2 ມິຖຸນາ 2026 ທີ່ຜ່ານມາ ຢູ່ທີ່ເດີ່ນຫ້ອງການບ້ານຫ້ວຍຫວ້າ ເມືອງຍອດອູ ແຂວງຜົ້ງສາລີ, ໂດຍການເຂົ້າຮ່ວມເປັນປະທານຂອງທ່ານ ຈັນທະວີ ປິນພະຍາ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ, ມີທ່ານນາງ ສີວັນ ເລົ່າເຊິງ ຫົວໜ້າຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງ, ມີທ່ານ ເຕີສິນ ລາວລີ ເລຂາພັກນາຍບ້ານບ້ານຫ້ວຍຫວ້າ, ມີເລຂາຄະນະພັກຮາກຖານກຸ່ມນາຫຼວງ, ທີມງານຂອງເມືອງ, ອົງການປົກຄອງບ້ານ, ອົງການຈັດຕັ້ງຂັ້ນບ້ານ, ເຖົ້າແກ່ແນວໂຮມ ພ້ອມດ້ວຍປະຊາຊົນບັນດາເຜົ່າພາຍໃນບ້ານເຂົ້າຮ່ວມ. ໃນພິທີ ທ່ານ ເຕີສິນ ລາວລີ ເລຂາພັກນາຍບ້ານບ້ານຫ້ວຍຫວ້າ ໄດ້ຂຶ້ນຜ່ານບົດສະຫຼຸບການກໍ່ສ້າງຄອບຄົວ ແລະ ບ້ານວັດທະນະທຳ, ຊຶ່ງທ່ານໄດ້ໃຫ້ຮູ້ວ່າ ບ້ານຫ້ວຍຫວ້າຕັ້ງຢູ່ກຸ່ມນາຫຼວງ, ເມືອງຍອດອູ ແຂວງຜົ້ງສາລີ, ຫ່າງຈາກເທດສະບານເມືອງໄປທາງທິດຕາເວັນຕົກ 30 ກິໂລແມັດ, ທິດເໜືອຕິດກັບບ້ານພູເໜືອຊານ, ທິດໃຕ້ຕິດກັບບ້ານພັງຊານ, ທິດຕາເວັນອອກຕິດກັບບ້ານພັງຊານ, ທິດຕາເວັນຕົກຕິດກັບຊາຍແດນຈີນ, ມີ 38 ຄົວເຮືອນ, ມີ 37 ຄອບຄົວ, ມີພົນລະເມືອງທັງໝົດ 206 ຄົນ, ຍິງ 104 ຄົນ, ປະກອບດ້ວຍຊົນເຜົ່າໄທເໜືອ, ຖືສາສະໜາບັນພະບຸລຸດ. ໃນຕະຫຼອດໄລຍະຜ່ານມາ, ອົງການປົກຄອງບ້ານທຸກຂັ້ນໄດ້ຖືເອົາວຽກງານສຶກສາອົບຮົມການເມືອງແນວຄິດໃຫ້ປະຊາຊົນໄດ້ນຳເອົາແນວທາງນະໂຍບາຍຂອງພັກລັດ, ໂດຍສະເພາະແມ່ນເອກະສານການສ້າງຄົນສ້າງຄອບຄົວ ແລະ ບ້ານວັດທະນະທຳລົງເຜີຍແຜ່ເຊື່ອມຊຶມ, ພ້ອມທັງປຸກລະດົມຊຸກຍູ້ໃຫ້ປະຊາຊົນມີຄວາມດຸໝັ່ນຂະຫຍັນພຽນ, ມີຄວາມສາມັກຄີເປັນປຶກແຜ່ນ, ມີຄວາມຫ້າວຫັນທຳການຜະລິດ, ເຮັດໃຫ້ເສດຖະກິດຂອງຄອບຄົວມີການເຕີບໃຫຍ່ຂະຫຍາຍຕົວດີຂຶ້ນ ແລະ ມີຄວາມຜາສຸກ. ປະຊາຊົນພາຍໃນບ້ານກໍໄດ້ເອົາໃຈໃສ່ປົກປັກຮັກສາຮີດຄອງປະເພນີອັນດີງາມຂອງຕົນ. ຜ່ານການປະເມີນຕາມສາມມາດຕະຖານ ເງື່ອນໄຂ 23 ຕົວຊີ້ວັດຂອງການສ້າງຄອບຄົວ ແລະ ສີ່ມາດຕະຖານ 26 ຕົວຊີ້ວັດຂອງການສ້າງບ້ານວັດທະນະທຳ ເຫັນວ່າບ້ານຫ້ວຍວາສາມາດບັນລຸຕາມມາດຕະຖານເງື່ອນໄຂກວມເອົາ 97 ສ່ວນຮ້ອຍຂອງພົນລະເມືອງທັງໝົດ. ຈາກນັ້ນ, ໃນພິທີກໍໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າເມືອງສະບັບເລກທີ 40 ທັບ ຈມ ລົງວັນທີ 19 ມັງກອນ 2026 ວ່າດ້ວຍການຮັບຮອງເອົາຄອບຄົວຈຳນວນ 37 ຄອບຄົວຂອງບ້ານຫ້ວຍວາ ເປັນຄອບຄົວວັດທະນະທຳ ແລະ ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງສະບັບເລກທີ 264 ທັບ ຄປຄ ລົງວັນທີ 6 ພຶດສະພາ 2026 ວ່າດ້ວຍການຮັບຮອງເອົາບ້ານຫ້ວຍວາເປັນບ້ານວັດທະນະທຳ, ເປັນກຽດມອບໃບຢັ້ງຢືນຄອບຄົວວັດທະນະທຳໂດຍທ່ານ ນາງ ສີວັນ ເລົ່າເຊິ່ງ ຫົວໜ້າຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງ, ຂຶ້ນຮັບໂດຍແມ່ນທ່ານຮອງນາຍບ້ານ ແລະ ເປັນກຽດມອບໃບຢັ້ງຢືນບ້ານວັດທະນະທຳໂດຍທ່ານ ຈັນທະວີ ປິນພະຍາ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ, ຂຶ້ນຮັບໂດຍແມ່ນທ່ານ ເຕີຊິນ ລາວລີ ເລຂາພັກນາຍບ້ານຫ້ວຍວາຢ່າງສົມກຽດ. ໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານ ຈັນທະວີ ປິນພະຍາ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມເມືອງຍອດອູ ໄດ້ມີຄຳເຫັນໂອ້ລົມຕໍ່ພິທີດັ່ງກ່າວ. ຊຶ່ງກ່ອນອື່ນທ່ານກໍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດຫຼາຍດ້ານທີ່ທາງອົງການປົກຄອງ ແລະ ປະຊາຊົນພາຍໃນບ້ານຍາດມາໄດ້, ພ້ອມທັງເນັ້ນໜັກໃຫ້ອົງການປົກຄອງບ້ານນຳເອົາແນວທາງນະໂຍບາຍຂອງພັກລັດ ເຜີຍແຜ່ເຊື່ອມຊຶມໃຫ້ປະຊາຊົນໄດ້ຮັບຮູ້ ແລະ ເຂົ້າໃຈ, ພ້ອມກັນຕ້ານ ແລະ ສະກັດກັ້ນບັນຫາຢາເສບຕິດ, ການຂີ້ລັກງັດແງ, ລົບລ້າງສິ່ງງົມງວາຍ, ຖືເອົາການປູກຝັງລ້ຽງສັດເປັນອາຊີບຕອນຕໍ່, ສືບຕໍ່ຮັກສາຮີດຄອງປະເພນີອັນດີງາມຂອງຊາດຂອງເຜົ່າໄວ້ໃຫ້ໝັ້ນຄົງ, ບໍ່ແບ່ງພັກພວກ, ຈຸມເຈືອເຊື້ອສາຍ, ຖືເອົາຄວາມສາມັກຄີພາຍໃນ ແລະ ພາຍນອກໃຫ້ເປັນປຶກແຜ່ນແໜ້ນໜາ, ພ້ອມກັນພັດທະນາເສດຖະກິດຄອບຄົວໃຫ້ດີຂຶ້ນເປັນກ້າວໆ. ຈາກນັ້ນປະທານພິທີພ້ອມດ້ວຍຄະນະກໍໄດ້ຮ່ວມກັນເປີດປ້າຍບ້ານວັດທະນະທຳ ແລະ ລັ່ນຄ້ອງເກົ້າບາດ, ຮັບຮອງເອົາບ້ານຫ້ວຍວາເປັນບ້ານວັດທະນະທຳຢ່າງເປັນທາງການ. ຫຼັງຈາກນັ້ນກໍໄດ້ຮັບຊົມການສະແດງສິລະປະວັນນະຄະດີຈາກໜ່ວຍສະຫະພັນແມ່ຍິງບ້ານ, ຊຶ່ງເຕັມໄປດ້ວຍບັນຍາກາດເບີກບານມ່ວນຊື່ນ ແລະ ຄຶກຄື້ນ. ເປີດປະຊາສຳພັນຍ່ອຍຂອງໂຄງການສ້າງຄວາມເຂັ້ມແຂງວຽກງານຂຶ້ນທະບຽນອອກໃບຕາດິນຢ່າງເປັນລະບົບທີ່ບ້ານລາດຊ້າງ ແລະ ບ້ານຊ້າງຫ້ວຍ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 3 ມິຖຸນາ 2026 ຜ່ານມານີ້ ໂດຍການເຂົ້າຮ່ວມຂອງທ່ານ ຄຳໝັ້ນ ວີລະເກດ ກຳມະການພັກເມືອງ, ເລຂາຄະນະພັກຮາກຖານກຸ່ມລາດຊ້າງ, ທ່ານ ສົມຖາວອນ ທາລິອາ ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຂົວ, ມີບັນດາຂະແໜງການທີ່ກ່ຽວຂ້ອງຂັ້ນເມືອງ, ເລຂາພັກນາຍບ້ານ ພ້ອມດ້ວຍປະຊາຊົນທັງສອງບ້ານເຂົ້າຮ່ວມ. ໃນພິທີ ທ່ານ ສົມຖາວອນ ທາລິອາ ຮອງຫົວໜ້າຫ້ອງກະສິກຳ ແລະ ສິ່ງແວດລ້ອມເມືອງ ໄດ້ເຜີຍແຜ່ບາງມາດຕາຂອງກົດໝາຍວ່າດ້ວຍທີ່ດິນສະບັບປັບປຸງ ສະບັບເລກທີ 70 ທັບ ສພສ ລົງວັນທີ 21 ມິຖຸນາ 2019, ກົດໝາຍວ່າດ້ວຍປ່າໄມ້ ແລະ ພານິຕິກຳທີ່ກ່ຽວຂ້ອງຂອງຂະແໜງການທີ່ກ່ຽວຂ້ອງຂັ້ນເມືອງ ເພື່ອອຳນາດການປົກຄອງບ້ານ, ປະຊາຊົນໄດ້ຮັບຮູ້ ແລະ ເຂົ້າໃຈໃນການຂຶ້ນທະບຽນອອກໃບຕາດິນຕາມເງື່ອນໄຂ ແລະ ລະບຽບຂອງໂຄງການຜູ້ໃຫ້ທຶນ. ຕະຫຼອດໄລຍະຜ່ານມາ, ລັດຖະບານຍາມໃດກໍໄດ້ຖືເອົາໃຈໃສ່, ມີນະໂຍບາຍຕໍ່ການຄຸ້ມຄອງທີ່ດິນ, ໂດຍສະເພາະແມ່ນວຽກງານອອກໃບຕາດິນ. ຕໍ່ກັບບັນຫາດັ່ງກ່າວ, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຊອກຫາແຫຼ່ງທຶນສະເໜີຫາບັນດາຄູ່ຮ່ວມພັດທະນາປົກປັກຮັກສາປະເທດຊາດ ໂດຍການຍົກສູງການຄຸ້ມຄອງ ແລະ ນຳໃຊ້ທີ່ດິນໃນໄລຍະໃໝ່, ຈຶ່ງໄດ້ສະເໜີທຶນຈາກທະນາຄານໂລກ ເພື່ອສະໜອງທຶນໃຫ້ແກ່ໂຄງການສ້າງຄວາມເຂັ້ມແຂງໃນການຂຶ້ນທະບຽນອອກໃບຕາດິນຢ່າງເປັນລະບົບ. ຈຸດປະສົງຂອງການປະຊາສຳພັນ ເພື່ອເຮັດໃຫ້ຜູ້ຄຸ້ມຄອງ ແລະ ນຳໃຊ້ທີ່ດິນໄດ້ຮັບຮູ້ເຂົ້າໃຈຕໍ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ຄຳສັ່ງ, ຄຳແນະນຳຂອງຂັ້ນເທິງ ຕໍ່ວຽກງານຂຶ້ນທະບຽນອອກໃບຕາດິນ, ເພື່ອໃຫ້ຜູ້ຄອບຄອງ ແລະ ນຳໃຊ້ທີ່ດິນເຂົ້າໃຈເຖິງຂັ້ນຕອນ ແລະ ວິທີການສຳຫຼວດວັດແທກ, ການສອບຖາມສິດເພື່ອຂຶ້ນທະບຽນອອກໃບຕາດິນ ເພື່ອໃຫ້ການດຳເນີນການຂຶ້ນທະບຽນອອກໃບຕາດິນໄປຕາມການກຳນົດໃນລະບຽບການ, ວິທີການ ແລະ ຂັ້ນຕອນມີຄວາມສະດວກ, ວ່ອງໄວ ແລະ ສຳເລັດຜົນຕາມແຜນການທີ່ວາງໄວ້. ການຂຶ້ນທະບຽນອອກໃບຕາດິນແມ່ນເພື່ອຢັ້ງຢືນສິດນຳໃຊ້ທີ່ດິນປະເພດຕ່າງໆຢ່າງຖືກຕ້ອງຕາມກົດໝາຍໃຫ້ແກ່ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງ ເພື່ອອຳນວຍຄວາມສະດວກແກ່ການຄຸ້ມຄອງ ແລະ ປົກປັກຮັກສາທີ່ດິນຢ່າງເປັນເອກະພາບໃນຂອບເຂດທົ່ວປະເທດ, ເພື່ອຢັ້ງຢືນສິດນຳໃຊ້ທີ່ດິນໃຫ້ແກ່ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງຕ່າງໆ ແລະ ຕອບສະໜອງນະໂຍບາຍຫັນດິນເປັນທຶນ ເພື່ອເຮັດໃຫ້ຜູ້ຮັບໃຊ້ສິດນຳໃຊ້ທີ່ດິນໄດ້ມີການຄຸ້ມຄອງ ແລະ ພັດທະນາທີ່ດິນຂອງຕົນຕາມຈຸດປະສົງ ແລະ ນຳໃຊ້ເຂົ້າໃນເປົ້າໝາຍທຳການຜະລິດ ຫຼື ເປົ້າໝາຍໃດໜຶ່ງທີ່ແນ່ນອນ ເພື່ອປະກອບສ່ວນເຂົ້າໃນແຜນພັດທະນາຂອງລັດຖະບານ ໃນການລົບລ້າງຄວາມທຸກຍາກຂອງປະຊາຊົນ, ເພື່ອກະຕຸກຊຸກຍູ້ຜູ້ໄດ້ຮັບສິດນຳໃຊ້ທີ່ດິນ ໄດ້ປະກອບສ່ວນເສຍພັນທາໃຫ້ລັດຢ່າງຄົບຖ້ວນ ແລະ ຖືກຕ້ອງຕາມກົດໝາຍ ແລະ ລະບຽບການ. ໂອກາດນີ້ ທ່ານ ຄຳໝັ້ນ ວິລະເກດ ໄດ້ມີຄຳເຫັນວ່າ ເພື່ອຜັນຂະຫຍາຍແຜນແມ່ບົດຈັດສັນທີ່ດິນ, ແຜນຍຸດທະສາດ ແລະ ແຜນການນຳໃຊ້ທີ່ດິນຂອງພັກລັດຖະບານ ໂດຍກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງທີ່ດິນ, ຕິດຕາມກວດກາວຽກງານທີ່ດິນ ເພື່ອເຮັດໃຫ້ວຽກງານດັ່ງກ່າວມີປະສິດທິຜົນ, ແນໃສ່ຮັບປະກັນການປົກປັກຮັກສາ, ພັດທະນາ ແລະ ການນຳໃຊ້ທີ່ດິນໃຫ້ຖືກຕ້ອງຕາມເປົ້າໝາຍ. ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນດີຂຶ້ນ, ສັງຄົມມີຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ແລະ ຍຸຕິທຳ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດຕາມທິດຍືນຍົງ ແລະ ເຮັດໃຫ້ທີ່ດິນມີມູນຄ່າເພີ່ມ ດ້ວຍການຂຶ້ນທະບຽນອອກໃບຕາດິນ ເພື່ອຢັ້ງຢືນສິດນຳໃຊ້ທີ່ດິນປະເພດຕ່າງໆ ຢ່າງຖືກຕ້ອງຕາມກົດໝາຍໃຫ້ແກ່ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງ ເພື່ອອຳນວຍຄວາມສະດວກແກ່ການຄຸ້ມຄອງ ແລະ ປົກປັກຮັກສາທີ່ດິນເປັນເອກະພາບໃນທົ່ວປະເທດ. ຕໍ່ໄປ ບັນດາທ່ານມາຮັບຟັງພະຍາກອນອາກາດປະຈຳວັນທີ 5 ມິຖຸນາ 2026. ສະພາບລວມ, ຄວາມກົດດັນຕ່ຳຂອງອາກາດຮ້ອນຍັງມີກຳລັງອ່ອນຫາປານກາງ, ຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຍັງຈະຮ້ອນຢູ່ທົ່ວໄປ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງເປັນບາງໂອກາດຢູ່ໃນແຕ່ລະພາກ. ພະຍາກອນອາກາດແຕ່ເວລາ 7 ໂມງເຊົ້າຂອງວັນທີ 5 ມິຖຸນາ 2026 ຫາເວລາ 7 ໂມງເຊົ້າຂອງວັນທີ 6 ມິຖຸນາ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ. ອາກາດເຢັນໃນຕອນເຊົ້າ ແລະ ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ບາງບໍລິເວນ. ອຸນຫະພູມຕ່ຳສຸດໃນລະຫວ່າງ 15 ຫາ 16 ອົງສາ ແລະ ອຸນຫະພູມສູງສຸດຢູ່ໃນລະຫວ່າງ 29 ຫາ 31 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 14.5 ອົງສາ, ອຸນຫະພູມສູງສຸດຂອງມື້ວານນີ້ 32 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງບຸນເໜືອ 32.1 ມິລລີແມັດ, ເມືອງຜົ້ງສາລີ 13.7 ມິລລີແມັດ, ເມືອງຍອດອູ 11.8 ມິລລີແມັດ, ເມືອງບຸນໃຕ້ 10.0 ມິລລີແມັດ, ເມືອງສຳພັນ 2.8 ມິລລີແມັດ, ເມືອງຂວາ 11.0 ມິລລີແມັດ, ເມືອງໃໝ່ 4.2 ມິລລີແມັດ. ດັ່ງນັ້ນ, ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ ຈົ່ງມີສະຕິລະມັດລະວັງຕໍ່ສະພາບຝົນຕົກຟ້າຮ້ອງຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງທີ່ຢູ່ບາງບໍລິເວນ. ຄອຍຕິດຕາມຂ່າວພະຍາກອນອາກາດຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງຢ່າງຕໍ່ເນື່ອງ. ທີ່ຮັບຟັງຜ່ານໄປນັ້ນກໍແມ່ນພະຍາກອນອາກາດປະຈຳວັນທີ 5 ມິຖຸນາ 2026. ທີ່ນີ້ວິທະຍຸແຂວງຜົ້ງສາລີ ຂ່າວພາກນີ້ໝົດພຽງເທົ່ານີ້. ວຽງສະຫວັນ ອ່ານ.